ງໂນດລະລັດງາມ. ມື້ນີ້ວັນເສົາພາເມຍອອກໄປທ່ຽວອີກຊຸດທີສອງ ເພິ່ນວ່າມາມື້ພັກນະ ພາກັນອອກໄປຫາເລາະທ່ຽວ. ມື້ນີ້ມື້ພັກ ໄດ້ບໍ່ໄດ້ພັກສາມມື້ລຽນ ອອກໄປທ່ຽວຕ່າງເມືອງອີກແລ້ວນີ້. ມື້ນີ້ອາດຈະໄປຮອດ 2 ຊົ່ວໂມງຂັບລົດ ຫາກໍຜ່ານເມືອງລາລັດ ຂີ່ລົດຕາມທາງໄຮເວໄປ ເບິ່ງເດີພີ່ນ້ອງເອີຍ ວ່າຊັ້ນ. ທ້າຍເມືອງລາລັດ ເມືອງລາລັດ ເທັກຊັສ ແຕ່ວ່າເຮົາດີ ແລະ ເຮົາຢູ່ ພໍຂີ່ໄປເບິ່ງນຳທາງ ໄປຫາເລາະທ່ຽວວີກເອັນ ຢູ່ເຮືອນກໍນອນເບິ່ງທີວີ ຂີ່ລົດເລາະທ່ຽວ ໄປຫາຊອບປິງມໍບ່ອນຫັ້ນບ່ອນນີ້ ມັນກໍໂອເຄໄປເດ້. ພໍແລ້ວມື້ເນາະ ວຽກແລ້ວເວັນ ເບິ່ງພຸ້ນ ຕຶກບິວດິງທາງໜ້າໄປນະ. ອັນນີ້ເປັນໂນດເທັກຊັສ ໂນດລາລັດ ເທັກຊັສ. ເບິ່ງເດີພີ່ນ້ອງປ້ອງປາຍ ໃຜຢາກມາຢູ່ເທັກຊັສ ຫຼືກໍມາໂລດເດີນີ້ ເມືອງສະອາດສະອ້ານ ຮ້ອນດີອີກ ແບບເມືອງລາວເລີຍ. ວ່າຢ່າງນີ້ ຂີ່ລົດຈາກໄຮເວໄປ ຄ່ອຍໆຂັບໄປ ສ່ຳຊາຊິຮອດພຸ້ນ ຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ໃຜຢາກເຫັນບິວດິງນີ້ເນາະ ໃຜຢາກເຫັນຕຶກສູງໆນີ້ ຕຶກສູງໆຢູ່ໃນອາເມລິການີ້ກໍມີ ຢູ່ໃນເມືອງເທັກຊັສນີ້ ລົດຢູ່ໃນຕູ້ແລ້ວກໍມີ. ລົດນັ້ນນະ ມັນຈອດຢູ່ໃນພາກກິງ ຢູ່ໃນຕູ້ເຫຼັກເນາະ. ໂອ້ ມັນເປັນບ່ອນເຂົາຂາຍເນຍ ເຫັນບໍ່? ເມືອງລາລັດ ຟອດເວີດເນຍ ພຸ້ນເດ້ເນາະ ແມ່ນເບິດພຸ້ນນະ ເມືອງລາລັດ ຟອດເວີດ ເຫັນບໍ່? ຕຶກ ຂີ່ກາຍໂຕລາວທາວນີ້ກ່ອນ ຂໍໃຫ້ພີ່ໃຫ້ນ້ອງເບິ່ງກ່ອນ ອອກຫາທ່ຽວເລາະກິນເລາະເບິ່ງ ວັນພັກ ສາມມື້ພັກລຽນ ແຕ່ວ່າມື້ນີ້ຕົກເປັນມື້ວັນເສົາ ອາກາດດີດີ ລະຫວ່າງ 80 90 ດີກຣີພຸ້ນໃດ໋ນີ້ ຢູ່ຄວາມຮ້ອນນີ້ ແຕ່ວ່ານັ່ງຢູ່ໃນລົດກໍໂອເຄ. ເບິ່ງຂົວບ້ານເຂົານີ້ ເຫັນບໍ່? ດູແກ ເບິ່ງຕຶກເບິ່ງຂົວເຂົາ ເບິ່ງບິວດິງເຂົາ ຂົວບ້ານເຂົາ ເຫັນບໍ່? ລົດອາມາຊອນຕາຍຢູ່ເຄິ່ງທາງນີ້ ອາກາດດີ ເບິ່ງຟ້າອາກາດເພິ່ນບັກງາມໆ ເພິ່ນວ່າ ກໍເມຍມາຟັງເພງເຂົາອີກ ເພິ່ນວ່າ ແຕ່ມັນເສຍລິຂະສິດເຂົາແລ້ວ ມັນບໍ່ ໜາວ ເບິ່ງແບບຂັບລົດໄປນຳ ຟັງເພງໄປນຳ ເພິ່ນວ່າ ຢ່າງນັ້ນ ເນຍ ວ່າ ເບິ່ງພວກເຂົາ ມື້ນີ້ກໍລົດຫຼາຍໃນທາງໄຮເວມື້ນີ້. ໃຜກໍອອກຕ່າງລັດຕ່າງເມືອງທ່ຽວ. ໂອ້ຍ ນະ ສອນເພງເຂົາອີກ ຮ້ອງບໍ່ເປັນກໍຢາກຮ້ອງເນາະ. ຈະສືບຕໍ່ ສ ຊ້ຳຊາຊິຮອດກໍເຈັບແອວໄປຫຼາຍເຕີບແລ້ວນີ້ ຕ້ອງໄດ້ເປີດຮີດຢູ່ໃນເບາະນັ່ງນີ້ແຫຼະ ນວດແອວ ນວດແອວ ເພາະວ່າມັນຊິໄດ້ນັ່ງດົນເດ້ ຄັນຊັ້ນບໍ່ໄຫວຂັບລົດ ຂັບ 2 ຊົ່ວໂມງໃຫ້ພັກຜ່ອນເທື່ອໜຶ່ງ. ມື້ນີ້ມີແຕ່ສອງຜົວເມຍອອກໄປທ່ຽວ ບໍ່ມີລູກໄປນຳ ເພາະວ່າລູກເຕົ້າເຂົາກໍໄປທາງໜຶ່ງເດ້ ອັນນີ້ກໍສອງເຖົ້າກໍຕ້ອງໄປທາງໜຶ່ງ ສອງເຖົ້າມີແຕ່ຫາເລາະກິນບາດນີ້ ເລາະທ່ຽວ ເບິ່ງທຳມະຊາດໄປຈັ່ງຊີ້ແຫຼະ ແຕ່ວ່າກໍໄປຕ່າງລັດຢູ່ເດ້ນີ້ ບໍ່ໄດ້ແມ່ນວ່າໄປໃນເທັກຊັສເດ້ນີ້ ຕ້ອງໄປນອກເທັກຊັສເດ້. ເບິ່ງ ເວົ້າບໍ່ໄດ້ ບາງເທື່ອກໍໄປນອນນາເລີຍເດ້ ບອກເມຍໄປນອນນາເລີຍບໍ ໄປຫານອນນາຢູ່ແຖວພຸ້ນ ລັດອື່ນພຸ້ນນະ ພັກສອງສາມມື້ເດ້ ຕ້ອງໄດ້ແຫຼະ ພຸ້ນແຫຼະ ວັນຈັນວັນຄານພຸ້ນແຫຼະ ຈັ່ງໄດ້ກັບ. ໜີອອກຈາກບ້ານຈາກເຮືອນກ່ອນ ໜີອອກຈາກລູກຈາກເຕົ້າກ່ອນ ບໍ່ຕ້ອງໃຫ້ເຂົາໄປນຳ ຄວາມສຸກນຳຕູ້ເຖົ້າສອງຄົນ. ຂັບລົດເຂົ້າໄປ ໄປສະບາຍສະບາຍ. ຄົນກໍທ່ຽວໂທເວຫຼາຍເນາະ. ເອີ ກະທາງມັນສະດວກສະບາຍເດ້ ໂທເວມັນຈ່າຍເທົ່າໃດໜຶ່ງ 3-4 ດອນ 5 ດອນໜຶ່ງ ໄປກັບກໍຫຼາຍດອນຢູ່ ຖ້າໄປກັບກໍຕົກ 18 ດອນ 20 ດອນ ກໍໃຊ້ ກໍຊ່ຳຊາເຂົາຊິໄດ້ເງິນເຂົາຄືນກໍບໍ່ໄດ້ແມ່ນງ່າຍ ມັນກໍບໍ່ວ່າເດ້ເນາະ ລົດຫຼາຍຄັນ ຫຼາຍດອນແອດໃສ່ກັນ ມັນກໍໄດ້ຄືນເນາະ ໂຕ ສະເພາະຂຶ້ນໂທເວເດ້ນີ້ ຈັ່ງສະດວກສະບາຍ ຂັບບໍ່ໄດ້ຢຸດ ຂີ່ 2 ຊົ່ວໂມງລຽນ ບໍ່ມີຢຸດໄຟແດງກໍແລ້ວກັນ 2-3 ຊົ່ວໂມງ ຈ່າຍໂທເວໄປເລີຍນີ້. ໃຄແຕ່ເມືອງລາວດອກ ນຳເມືອງລາວກໍບໍ່ມີໂທເວ ແຕ່ວ່າມີຄົນເຮັດທາງ ເຮັດທາງອັນປະມູນຂອງປະເທດ ແລ້ວກໍເກັບເງິນຄ່າທາງເອົາ ມັນກໍສ່ຳກັນກັບໂທເວແຫຼະເນາະ ແຕ່ວ່າລັດຖະບານບໍ່ໄດ້ເຮັດ ເອກະຊົນເຮັດ. ນີ້ເຫັນບໍ່ ປ້າຍໂທເວເຂົານີ້ ປ່ອນເງິນ ບໍ່ໄດ້ປ່ອນເງິນໄດ້ ມັນສະແກນແທັກເອົາເອງເລີຍ ດຽວນີ້ ອອກຈາກເຂົ້າໂທເວຕົວໜຶ່ງອີກ. ນີ້ຈັກໜ່ອຍມັນຈະປູເຮືອນຈັກຊັ້ນເດ້ແຖວນີ້. ເອົາ ໄປນີ້ຊິຄ່ອຍຕໍ່ໄປ ປວດກົກແຂນແລ້ວພີ່ນ້ອງເອີຍ. ເອົາ ໄປຮອດຈັງຫວະໜຶ່ງຈັ່ງຊິສາຍຕໍ່ ຢຸດພໍສ່ຳນີ້ກ່ອນ ແລ້ວຈັ່ງຊິສືບຕໍ່. ໂອເຄ ເອົາ ເຈີກັນໃໝ່. ເອົາແລ້ວ ຊິໄດ້ພັກຜ່ອນ ຊິມໍຮອດແລ້ວ ມໍຊິຮອດໂຮເທວແລ້ວ ມໍຊິໄດ້ໄປນອນພັກຜ່ອນ. ພີ່ນ້ອງປ້ອງປາຍ ບໍ່ຕ້ອງຟັງດອກຂະໜາດນີ້ ເພາະວ່າມັນຕົວນີ້ ມັນໄປເສຍລິຂະສິດເຂົາ ບໍ່ຕ້ອງມາວຸ້ນໃຫ້ດອກ. ຂ້ອຍຊິພາກຖ່າຍກ່ອນ ວ່າອີກຈັກ 10 ນາທີ 5 ນາທີ 10 ນາທີກໍຮອດແລ້ວ. ເອົາ ເອັກຊິດ 4 ແລ້ວ ເອັກຊິດ 11 ພຸ້ນແຫຼະ ຊິຮອດ ອອກບ້ານນອກພີ້ໄດ໋. ລົດກໍຄ່ອຍໄປ ບໍ່ຫາກິນເຂົ້າກັນບໍ່? ບໍ່ຫາຄືນກິນເຂົ້າບໍ່? 3 ໂມງແລ້ວ. ເອົ້າ ກໍບໍ່ຫິວດອກ ຂ້ອຍຖາມເຈົ້າ. ຂ້ອຍມັນຄົນອົດໄດ້ຢູ່ແລ້ວ ອົດຍາມໃດກິນເຂົ້າກໍໄດ້. ແຕ່ວ່າ 3 ໂມງເຈົ້າກິນແນວນີ້ ເຂົ້າໄປໂຮງແຮມເລີຍວ່າຊິໄດ້ກິນແພງແນ່ດອກນະ. ເທື່ອໄດ້ຟຣີ. ເອີ ໄດ້ຟຣີ ມັນຊິໄປໄດ້ຟຣີ ໄປກິນກະປູເທື່ອດູບໍ່ອີກວ່າ ນອນຢູ່ໂຮງແຮມເຂົາ ກິນຂອງເຂົາວ່າ ແກ່ກວ່າ. ຖ່າຍໃຫ້ພີ່ໃຫ້ນ້ອງເບິ່ງຢູ່ກ່ອນ ເພາະວ່າຊິຮອດບ່ອນພັກບ່ອນຜ່ອນ ພັກຜ່ອນແລ້ວ. ເຂົ້າມາເໜືອເມືອງເກຣນສວິລບໍ່? ໂອ້ຍ ເມື່ອຍຂັບລົດ ປວດແອວວາບໆ. ຂັບນີ້ກໍ 60 70 ໜຶ່ງເດ້ນີ້ ບໍ່ໄດ້ຂັບດົນເດ້. ຂັບໄວ ຄ່ອຍໆໄປ ເຂົ້າເມືອງນ້ອຍເຂົາເດ້ ໂທລະສັບ ລາດໂມງກໍຍັງເຕືອນໃຫ້ລຸກນຳ ຍ່າງໄປທາງນັ້ນ ໂມງຫ້າຍັງໃຫ້ເຕືອນ ເຕືອນໃຫ້ລຸກຍ່າງ. ແລ້ວຂີ່ສິ່ງພວກນີ້ອອກໄປກ່ອນ ແລ້ວຄ່ອຍໄປຄືເຕົ່ານີ້ເວີຍ. ສິ່ງມັນໄປ ມັນຄືເຕົ່າໄປ ບໍ່ຊິຮອດບ່ອນພັກແລ້ວ. ເກືອບຊົ່ວໂມງໜຶ່ງແລ້ວ. ຮະ? 58 minutes. ແຕ່ນີ້ໄປນະ? ເອີ. ວ້າວ ເອີ ແຕ່ວ່າມັນລ່ອງໄປຄືນຕົວະ ມັນກັບຄືນໄປແມ່ນບໍ່? ຊິ ມັນກັບຄືນໄປທາງບ້ານເຮົາພຸ້ນເດ້. ໄປໃສ? ໄປໂນດ ໄປ 69. ຮະ? ກໍ 69 ກໍກັບຄືນນີ້ ກໍຖະໜົນ 69 ເດ້ນະ ເຮົາວ່ານີ້ 69 75 ມັນມານຳກັນ. ເອີ ຂຶ້ນຕັ້ງແຕ່ 69 69 20. ກໍ 20 ກໍລົງເມືອບ້ານເຮົາ ກໍຍັງວ່າມັນກັບຄືນ ກໍຖະໜົນດຽວນີ້ແຫຼະ. ມັນກໍຂອດເມືອບ້ານເຮົາພຸ້ນແຫຼະ ແປວ່າມັນກໍແມ່ນເຮີ້ຍ ກະເຊີງອອກໄປໜ້ອຍໜຶ່ງເນາະ. ພຸ້ນເດ ເຮົາຊິຮອດໂຮງແຮມລະ ດຽວເຫັນໂຮງແຮມເຮົາຊິພັກລະ ຕັ້ງຢູ່ບົນພູເຂົາຄວາຍພຸ້ນນະ. ໂຮງແຮມຕົວນັ້ນມັນຕັ້ງຢູ່ພູເຂົາຄວາຍເດີພີ່ນ້ອງເອີຍ ແມ່ນບໍ່? ມາເບິ່ງເດີ ແມ່ນບໍ່? ພູເຂົາຄວາຍເດ້ ເຂົາເອີ້ນວ່າຊັອກທໍນີ້ ມັນເປັນແນວນີ້ ມັນກໍຄືກັນກັບພູເຂົາຄວາຍຕົວະ. ເບິ່ງຟາມ ຟາມຫຍ້າຄວາຍເພິ່ນບັກຫຼາຍໆ ແມ່ນວ່າ ມາບ້ານນອກຂອກຂະເໝນແທ້ໆເດ້ບັດນີ້ ອອກຈາກເມືອງມາສູ່ບ້ານນອກເດ້ນີ້ ນີ້ນະ. ເບິ່ງລົດຄັນນັ້ນ ມັນວ່າໃບພັດລົມທັງລຸ່ມນີ້ ຢາງປູພື້ນມັນທັງລຸ່ມຕີວັບໆໆໆ. ເອົາ ອີກສອງ exit ຊິຮອດບ້ານ ຮອດໂຮງແຮມພັກແລ້ວ. ດຽວເຫັນ ແຕ່ວ່າຍັງໄກຢູ່. ຕົ້ນໄມ້ແຖວນີ້ງາມເດ້. ຢູ່ລັດນີ້ປູກຊາໄດ້ເສີຍເດ້ພີ່ນ້ອງເອີຍ. ມາເດີ ມາປູກຊາແຖວນີ້ ຖືກຕ້ອງຕາມກົດໝາຍເສີຍເດ້. ຢູ່ນີ້ຂໍໜັງສືເຂົາປູກຊາໄດ້ ຢູ່ທາງລັດນີ້ນະ. ເນີ້ຍ ລັດນີ້ເຂົາໃຫ້ປູກຊາຖືກຕ້ອງຕາມກົດໝາຍ ບໍ່ແມ່ນຢູ່ລັດແທັກຊັສເດ້. ຄັນຢູ່ແທັກຊັສນີ້ເຮັດບໍ່ໄດ້ ປູກບໍ່ໄດ້ ກາສິໂນກໍບໍ່ມີ. ເອີ ຫຼິ້ນແຕ່ຫວຍຂອງລັດຖະບານອອນລີ. ຢູ່ນີ້ປູກຊາ ຂ້ອຍວ່າປູກຊາແຖວນີ້ກໍບໍ່ງາມດອກ ເບິ່ງດິນນະ ເບິ່ງດິນແຫ້ງໆ ຄືຈະ ຄືວ່າດິນຕົມ. ປູກຊາແຖວນີ້ກໍຊິບໍ່ງາມ. ຂຶ້ນໄປ ອີກກະວ່າ 5 ນາທີຮອດແລ້ວ exit ໜຶ່ງເດ້ ຊິເລີ່ມຕົ້ນອອກຈາກ exit ນີ້ແຫຼະ. ຊິງເຂົ້າໄປກ່ອນ ນຳກົ້ນລົດ 10 ລໍ້ນີ້ແຫຼະ 10 ລໍ້ພາທ່ຽວ. ເອີ ແລ້ວນີ້ເດ້ ພວກເຫັນບໍ່ ຖະໜົນ 69 ກັບ 75 ພວກເຮົາກາຍຂຶ້ນມາແລ້ວ 80 ປາຍນາທີ ມັນກໍກັບລົງໄປພຸ້ນແຫຼະ ລ່ອງໄປທາງບ້ານເຮົາພຸ້ນແຫຼະ ໄປທັກຊາວ. ຂ້ອຍຍັງວ່າຈະໄປຮອດເຊີແມນນີ້ນະ ຈະເສີດເບິ່ງໂລດວ່າຮອດເຊີແມນວ່າມັນຊິໄກປານໃດ. ແລ້ວໂຮງແຮມຢູ່ທາງໜ້າພຸ້ນແຫຼະ ຊິໄດ້ພັກເນາະ. ເດີ ນີ້ແຫຼະ ອອກ exit ໂຕນີ້ແຫຼະ ອອກ exit ໂຕ A ນີ້ແຫຼະ. ເອີ ຈະຄ່ອຍນີ້ເລາະໄປທາງນີ້ນະ ແລ້ວມາຢູ່ພັກຜ່ອນຢູ່ນີ້ແຫຼະ. ມື້ແລງນີ້ກໍຊິໄດ້ມາພັກຜ່ອນຢູ່ນີ້ແຫຼະ ຫາຢູ່ຫາກິນຕາມນີ້ແຫຼະ. ສອງເຖົ້າ ສອງເຖົ້າມາຫາຢູ່ຫາກິນຕາມນີ້ແຫຼະ. ອັນນັ້ນຮູບມັນ ຮູບຂົນນົກອິນເດຍເດີນັ້ນ ແຂນໂຕ C ນັ້ນ. ໂຮງແຮມໂຕນີ້ໃຫຍ່ເດ້ ທີ່ຢູ່ກິນ ຄົນກໍມາ ຫຼາຍແທ້ມື້ນີ້ ເພາະວ່າມື້ພັກເດ້. ມື້ນີ້ແມ່ນມື້ພັກ ຄົນຕ້ອງມາຫຼາຍ ເຫັນບໍ່? ໂຮງແຮມຢູ່ນີ້ ເຫັນບໍ່? ໂຮງແຮມຢູ່ນີ້ ມາພັກຢູ່ນີ້ມື້ນີ້ ມາພັກຫຼິ້ນພັກທ່ຽວກິນຢູ່ແຖວນີ້ແຫຼະ. ເອົາມື້ພັກເດ້ ອາບນ້ຳເດ້ ອາບນ້ຳ ໄປອາບນ້ຳ ເຂົາແກ່ເຄື່ອງໂຕນ ແກ່ເຄື່ອງໂຕນນ້ຳຢູ່. ຕີເຂົ້ານີ້ແຫຼະ ຮອດແລ້ວ ຮອດແລ້ວ. ຢ່າ ຈະມີບ່ອນຈອດ ຈະບໍ່ມີບ່ອນຈອດ ກໍຂີ່ເລາະໄປຊີ້ແຫຼະນະ ມັນກໍຊິມີຢູ່ຕິ. ເດ້ ຄົນກໍຫາເຂົ້າໄປ. ມາຮອດແລ້ວພີ່ນ້ອງ ຊິໄດ້ອວຍຄືນ ຊິເລາະຫາບ່ອນຈອດໄດ້ບັດນີ້. ອ້າວ ຈະຫາບ່ອນຈອດ ມັນຊິໄດ້ຈອດຢູ່ໃສນີ້? ເອົ້າ ມາຮອດແລ້ວກໍຈັ່ງວ່າ ພັກຜ່ອນເອົາ ຈັ່ງຊິວ່າກັນໃໝ່. ຮະ ມານັ່ງພັກ ມານອນຢູ່ນີ້ລະ ມື້ແລງນີ້ພັກຜ່ອນ ພັກຄິງເຕັມເລີຍມື້ນີ້ ເມື່ອຟ້າມື້ນີ້ມື້ພັກ. ໂອ້ ບັກນີ້ກໍໄດ້ຈອດບ່ອນດີເນາະ. ໂອ້ ມັນອອກໄປຕອນໃດ? ອອກໄປບັກໜຶ່ງນີ້ຫວາ? ໂອ້ ຄັກເດ້ ເຫັນບໍ່? ງາມ ໄປ ໄປ ທ່ຽວຍ່າງໄປໂລດຕົວະ ຍ່າງລັດໄປໂລດເດ້ ມັນຊິຕຳລົດເຂົາ ໄອ້ເຕີ ມັນຊິຕຳລົດເຂົາ. ໂອ້ ຖອຍລົດບໍ່ເປັນຊະບໍ່ ບັກຄັນເຮັດ ມັນໄປພຸ້ນໂພດ. ຂະໜາດວ່າລົດໃໝ່ໆ ຖອຍມາໃຫ້ເດເນາະ. ຮ້ອນ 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 ມື້ນີ້ມື້ວັນເສົາຮ້ອນ. ມາພັກຜ່ອນຢູ່ພີ້. ເບິ່ງວ່າ ຂະໜາດວ່າມື້ນີ້ວ່າຝົນຊິຕົກ ຄືບໍ່ເຫັນເນາະ ເຫັນບໍ່? ຂະໜາດວ່າຝົນຊິຕົກໄດ໋ຕິ. ໂອ້ ຄັກເດ້ ຮ້ອນ ມື້ວັນເສົາ ວ່າຝົນຊິຕົກມື້ນີ້ ມື້ອື່ນນະ ແມ່ນບໍ່? ເຜີໆອາດຈະເປັນມື້ແລງມັນຊິຕົກ. ໂອ້ ຄັກນີ້ ງາມ ເຫັນບໍ່? ເບິ່ງດູດິ ເຫັນບໍ່? ນີ້ຖ່າຍຢູ່ດິ ງາມເດ້ຢູ່ດິ ຖ່າຍຮູບຢູ່ດິ ໄປ ຖ່າຍຮູບບົນໜ້າໂຮງແຮມນີ້ໄປ. ໂອ້ຍ ອັນນັ້ນກໍເຫັນວ່າມາຮອດນີ້ກໍທ້ອງບໍ່ດີ ມາຮອດແລ້ວກໍທ້ອງບໍ່ດີ ໄມ່ກິນເຂົ້ານີ້ ນີ້ເມືອງອິນດຽນນີ້ ເມືອງອິນດຽນເດີນີ້. ເບິ່ງອິນດຽນມັນຍິງໜ້າ ເຫັນບໍ່? ເບິ່ງອິນດຽນມັນຍິງໜ້າ ໜ້ານີ້ ເຫັນບໍ່? ຖ່າຍຮູບເອົາອິນດຽນນີ້ ຊິເບິ່ງເດີ ຊິຖ່າຍຮູບໃສ່ອິນດຽນ. ນີ້ກໍ ຫາກໍຍ່າງໄປພຸ້ນ ເພິ່ນວ່າ ປີໜ້າມາເບິ່ງໂລ ບາຍບາຍໂລ ມາຮອດແລ້ວ ພັກຜ່ອນແລ້ວ. ເອົາ ບາຍບາຍ ບາຍບໍ່? ໂອ້ ຄືບໍ່ເວົ້າບໍ່ປາກເນາະ ເຫັນບ່ອນພັກຜ່ອນແລ້ວກໍຍ່າງໄປໂລດ. ຄັກຫຼາຍວ່າ ນີ້ແຫຼະ ນີ້ລະ ວັນນີ້.